ໄປເບິ່ງຕໍ່ທີ່ໃນບົດລາຍງານຕໍ່ກອງປະຊຸມສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2021-2022 ຂອງກະຊວງການຕ່າງປະເທດ, ເຊິ່ງຈັດຂຶ້ນໃນມື້ນີ້ ຊີ້ໃຫ້ເຫັນວ່າຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປີໜຶ່ງຜ່ານມາທົ່ວປະເທດ, ທົ່ວກະຊວງມີ 34 ໜ່ວຍພັກ, ທັງຢູ່ພາຍໃນ ແລະ ຕ່າງປະເທດ ໄດ້ຮັບໃບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຈາກທັງໝົດ 57 ໜ່ວຍພັກທີ່ຂຶ້ນກັບອົງຄະນະພັກກະຊວງການຕ່າງປະເທດ. ກອງປະຊຸມໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາຄະນະພັກ, ຄະນະນຳກະຊວງ, ບັນດາເລຂາໜ່ວຍພັກ, ຄະນະກົມ, ສະມາຊິກພັກ, ພະນັກງານລັດຖະກອນອ້ອມຂ້າງກະຊວງການຕ່າງປະເທດເຂົ້າຮ່ວມ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງກ່ຽວກັບຜົນຂອງການນຳພາຊີ້ນຳຕໍ່ການເຄື່ອນໄຫວວຽກງານກວດກາ ແລະ ແກ້ໄຂຜົນການກວດກາ ແລະ ບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາແຕ່ປີ 2016 ເຖິງປັດຈຸບັນ ແລະ ບາງເນື້ອໃນໃນຕົ້ນຕໍສຳລັບການເຄື່ອນໄຫວຂອງຄະນະກວດກາສູນກາງພັກ. ພ້ອມກັນນີ້, ກອງປະຊຸມຍັງໄດ້ຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາປະຈຳປີ 2021 ຫາ 2022 ແລະ ທິດທາງແຜນການໃນຕໍ່ໜ້າ. ໃນໄລຍະ 2 ປີຜ່ານມາ, ວຽກງານຕິດຕາມກວດກາແມ່ນໄດ້ຮັບຄວາມເອົາໃຈໃສ່ຈາກຄະນະພັກ, ຄະນະນຳກະຊວງ ໃນການນຳພາຊີ້ນຳຢ່າງໃກ້ຊິດ ແລະ ເປັນປົກກະຕິ. ຄະນະກວດກາກະຊວງການຕ່າງປະເທດໄດ້ເປັນເຈົ້າການໃນການເຜີຍແຜ່ບັນດາມະຕິ, ຄຳສັ່ງ, ກົດໝາຍຂອງລັດ ແລະ ນິຕິກຳທີ່ກ່ຽວຂ້ອງກັບວຽກງານກວດກາ ເພື່ອຍົກສູງຄວາມເຂົ້າໃຈຂອງຖັນແຖວສະມາຊິກພັກ, ພະນັກງານລັດຖະກອນ ຕໍ່ບົດບາດ ແລະ ຄວາມສຳຄັນຂອງວຽກງານກວດກາ ແລະ ໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ຄຸນນະພາບຂອງວຽກງານກວດກາໃຫ້ສູງຂຶ້ນເລື້ອຍໆ. ຄະນະກວດກາກະຊວງໄດ້ດຳເນີນການເຄື່ອນໄຫວວຽກງານກວດກາດ້ວຍຄວາມເອົາໃຈໃສ່, ໄດ້ດຳເນີນການກວດກາປົກກະຕິວຽກງານພັກ, ລັດ, ກວດກາຕາມຄຳສັ່ງ ແລະ ກວດກາສະເພາະກິດຕໍ່ບັນດາກົມເປົ້າໝາຍຢູ່ພາຍໃນກະຊວງ ສຳເລັດຕາມແຜນທີ່ກຳນົດໄວ້. ພ້ອມດຽວກັນນັ້ນກໍໄດ້ໃຫ້ຄວາມຮ່ວມມື ແລະ ເຮັດວຽກກັບຄະນະກວດກາຂັ້ນສູນກາງຢ່າງເປັນປົກກະຕິ. ອັນພົ້ນເດັ່ນແມ່ນຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕົກລົງຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 34 ໜ່ວຍພັກ ທັງຢູ່ພາຍໃນ ແລະ ຕ່າງປະເທດ ຈາກທັງໝົດ 57 ໜ່ວຍພັກ ທີ່ຂຶ້ນກັບອົງຄະນະພັກກະຊວງການຕ່າງປະເທດ. ຜ່ານການເຄື່ອນໄຫວວຽກງານຕິດຕາມກວດກາ ເຫັນວ່າຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານລັດຖະກອນ ມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ວຽກງານຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ມີສະຕິຕໍ່ການຈັດຕັ້ງ, ເຄົາລົບກົດລະບຽບຂອງພັກ ແລະ ກົດໝາຍຂອງລັດ, ພ້ອມທັງໃຫ້ການຮ່ວມມືເປັນຢ່າງດີຈາກບັນດາເປົ້າໝາຍຖືກກວດກາ ແລະ ພາກສ່ວນທີ່ກ່ຽວຂ້ອງ. ໂດຍລວມແລ້ວສາມາດຕີລາຄາໄດ້ວ່າ ສະພາບການພາຍໃນກະຊວງການຕ່າງປະເທດມີຄວາມສະຫງົບ, ການປະຕິບັດວຽກງານຂອງບັນດາກົງຈັກມີຄວາມໂປ່ງໃສ, ສາມາດສະກັດກັ້ນປາກົດການຫຍໍ້ທໍ້ໄດ້ຢ່າງທັນການ ແລະ ໄດ້ຮັບຜົນດີ.